ສະຫວັດດີຄ່ະພີ່ນ້ອງ ມາອີກແລ້ວຄ່ະ ມາພໍ້ກັນອີກແລ້ວຄ່ະ. ຫຼັງຈາກເພິ່ນສັນແລ້ວ ແລ້ວນາງກໍຍົກມາສັນຢູ່ ມາກິນຢູ່ຂ້າງລ່າງບັດນີ້. ບັນຍາກາດດີໆ ພີ່ນ້ອງເອີຍ. ມານັ່ງເຝົ້າອັນໂຍມຈຽບ ກິນບັດນີ້ ເຂົ້າ. ບັນຍາກາດດີໆ ພີ່ນ້ອງເອີຍ ດຽວຈະໃຫ້ເບິ່ງເດີຄ່ະ. ໂອ້ ຮົ່ມລື່ນດີຂະໜາດ ເຢັນເນາະ. ໄກ່ປ່າໄກ່ຫຍັງກໍເປັນສິບໂດຍ ລົງມາ ຫຼາຍ. ໄກ່ປ່າພຸ້ນນະ. ໄກ່ປ່າໄກ່ແຈ້ ລົງໄປທາງອັນກົ້ນພາຍພຸ້ນແຮງຫຼາຍ. ເນາະ. ໂອ້ຍ ດອກຮັງນະງາມແທ້ເດ້. ງາມ. ມານຳພີ່ນ້ອງເອີຍ ບັດນີ້ເຮົາມາເປັນລູກສິດເພິ່ນບັດນີ້ ສັນ ເພິ່ນສັນແລ້ວ ແລ້ວເຮົາກໍມາສັນ. ໄດ້ຫຍັງແດ່ມາເພນ ໄດ້ຫຍັງແດ່ມາເພນ? ໄດ້ແມງຈິກ ເພິ່ນຈະໄປແຍ່ແມງຈິກມື້ເຊົ້ານີ້ພີ່ນ້ອງ ບໍ່ໄດ້ນັ້ນ ລົງທຶນໄປຫາແຍ່ແມງຈິກໃນຄ່ຳມື້ເຊົ້ານີ້ ໄດ້ແມງຈິກມາກັບອັນ ຊື້ກ໋ວຍຕຽວມາອັນ ພໍໄດ້ແອ້ມນຳເພິ່ນ. ຢູ່ພີ້ເນາະ ມັນເປັນວັດປ່ານະພີ່ນ້ອງ ຢູ່ທີ່ນີ້ມັນເປັນວັດປ່າໄກໝູ່ບ້ານ ໜ້າວັດກໍມີບ້ານຄົນສອງສາມຫຼັງໜຶ່ງ ກໍບໍ່ໄດ້ມີແມ່ອອກມາຄ້ຳດອກ ແຕ່ລະມື້ສ່ວນໜ້ອຍເພິ່ນຊິໄປບິນທະບາດ. ຈາກວັດໄປບິນທະບາດນີ້ກໍປະມານ 2 ກິໂລ. ໄກເດ້ພີ່ນ້ອງ ໄກ ໝູ່ບ້ານນະ ໄກ ກໍຖືວ່າໄກເນາະ ເສັ້ນທາງມັນບໍ່ແມ່ນເສັ້ນທາງລາດຢາງ ເສັ້ນທາງດິນແດງຫັ້ນນະ ໄກອີ່ຫຼີແທ້. ມາໆ ພີ່ນ້ອງເອີຍ ມາກິນນຳກັນ. ຄ່ອນຂ້າງຈະລຳບາກ ແລ້ວກໍສ່ວນນາງເນາະ ຕື່ນ ກິດຈະກຳແຕ່ລະມື້ກໍຄື ຕື່ນມາເນາະ ຕື່ນມາກໍວ່າເຮົາຊິລຸກເຊົ້າສ່ຳໃດ ແລ້ວແຕ່ເຮົາຊິມານັ່ງກຳມະຖານ ມານັ່ງປະຕິບັດ ແລ້ວກໍສ່ວນມາກກໍມາ ແຈ້ງມາກໍມາຕຽມພາເຂົ້າເຊົ້າເດ້. ຖ້າບໍ່ໄດ້ໄປບິນທະບາດກໍມາຕຽມພາເຂົ້າຈັງຫັນ ຕຽມຂອງໄວ້ ຈັງເພນຈັ່ງຊີ້ ແມ່ນ. ຕຽມຂອງໄວ້ ຖ້າຄູບາ ຖ້າຄູບາ ຖ້າຈົວມາແຕ່ບິນທະບາດ. ແຕ່ວ່າວັດແຫ່ງນີ້ເດີ ວັດແຫ່ງນີ້ ອັນ ເປັນວັດທີ່ເຂົາເຈົ້າ ອັນ ນັບຖືເນາະ ສັດທາອີ່ຫຼີເດ້ພີ່ນ້ອງ. ແຕ່ລະມື້ລູກສິດລູກຫາເພິ່ນນະຫຼາຍໆ ແທບບໍ່ໄດ້ວ່າງ. ທັງຍາທ່ານ ແລ້ວກໍທັງຄູບາ ຄູບາທີ່ເພິ່ນລົງໄປນອນນັ້ນເດ້ ເພິ່ນເທດເກັ່ງໆ. ເພິ່ນບາງຄົນກໍຈະມາສູດຫົດນ້ຳ ມາສູດຫົດນ້ຳ ມາຕໍ່ຊະຕາ ມາຫຍັງນີ້ແຫຼະ. ຫຼາຍແຕ່ລະມື້ນະ. ແລ້ວອີກຢ່າງເພິ່ນ ອາຈານເພິ່ນມາຢູ່ຫຼາຍປີແລ້ວເນາະ. ແມ່ນ. ຕັ້ງແຕ່ມີກຸດນ້ອຍໆຢູ່ກາງປ່າ. ແມ່ນ. ຈາກມື້ນັ້ນມາຮອດມື້ນີ້ຈົນມີສາລາເນາະ ມີສາລາ ມີຫຍັງເພິ່ນເຮັດເອງນີ້ນະ. ເພິ່ນກຳລັງກໍ່ສ້າງ ເພິ່ນເຮັດເອງ ເພິ່ນບໍ່ໄດ້ຈ້າງໃດ. ກໍໃຫ້ບໍ່ໄດ້ຈ້າງ ຄູເຮັດເນາະ ໃຫ້ຄູເຮັດ. ເຂົາຊິກິນແຕ່ເຂົ້າປຸ້ນກັນນະ ບໍ່ທັນຢາກເຂົ້າ. ກໍລາຍໄດ້ອັນທາງວັດເອງນີ້ເນາະ ບໍ່ແມ່ນ ເປັນພວກກັນນະ ຍາດໂຍມມາ. ບໍ່ແມ່ນວ່າຊາວບ້ານອອກກັນ ອອກເງິນກັນ ເກັບເງິນກັນແລ້ວມາເຮັດ ບໍ່ແມ່ນເດ້. ອັນລາຍໄດ້ຈາກທາງວັດໂດຍຕົງນະ ເພິ່ນເຮັດເອງ. ເພາະວ່າພວກແມ່ອອກແມ່ຫຍັງເພິ່ນຊິມາອັນ ຫົດນ້ຳຈັ່ງຊີ້ເນາະ ຖວາຍສັງຄະທານເນາະ. ແມ່ນ ບາງຄົນກໍເຂົາມາບາ ເພາະວັດນີ້ເປັນວັດປ່າເນາະ ແລ້ວວັດຄຶມພະຖ້ຳທີ່ເຂົາເຈົ້ານັບຖືນະ ບາງຄົນເຂົາເຈົ້າບາໃສ່ໄກ່ໃດ. ປະສົບຄວາມສຳເລັດກໍເຂົາຈະເອົາໄກ່ມາຖວາຍ ເຫັນບໍ່ ໄກ່ນີ້ເປັນຫຼາຍໆ. ສະແດງເພິ່ນມັກໄກ່ເນາະ. ສະແດງເພິ່ນມັກໄກ່. ເຄີຍຄືກັນ ເຄີຍເອົາເຕົ່າມາປ່ອຍຢູ່ນີ້ ເອົາເຕົ່າປ່ອຍ. ກະປອມເນາະ ກະປອມ. ກະປອມຫຼາຍໆ ແຖວຕົ້ນອັນນີ້ ມີໂຕໃຫຍ່ໆເລີຍ. ຄືວ່າແລ້ວມັນຢູ່ໃນວັດເລີຍ. ຢູ່ໃນວັດບໍ່ມີໃຜກ້າມາເອົາ. ແຕ່ວ່າຍາມເຫັດ ເນາະ ເວັ້ນບໍ່ໄດ້ນະ ວັດກໍວັດ ເວົ້າກໍເວົ້າ. ເຄີຍມາຫາແທ້ນີ້ກະມາຫາເຫັດທີ່ລົງໄປພຸ້ນ. ເຄີຍມາຈັກເທື່ອຢູ່? ມາຄືກັນ ກໍແມ່ນ ເຫັດມັນບໍ່ແມ່ນແນວມີເລືອດມີຢາງເດ້. ຕອນນະມາກັບໃຜເນາະ ມາຂີ່ລົດ ອ້ອຍກະຊັ້ນແຫຼະ. ຮະ ມານຳກັນນະ. ແມ່ນບໍ່? ມັນຝົນຕົກແລ້ວນີ້. ຊຸມເຮົາລະບໍ່? ສາມສີ່ຄົນເດ້. ແມ່ນບໍ່? ເຂົາກໍເລາະ ໂອ້ໂຫ ເອີ ແລ້ວກໍຂຶ້ນມາຫັ້ນເນາະ. ແມ່ນໆໆ ຫາເຫັດປ່າ. ຍາມມື້ແລງກໍໄຫວ້ພະ. ຍາມມື້ແລງເນາະ ຍາມມື້ແລງ ຫຼັງຈາກແຕ່ງກາເຟແລ້ວ ແລ້ວເຮັດຫຍັງຕໍ່? ໄດ້ເຮັດຫຍັງບໍ່? ສ່ວນມາກກໍຊິຊ່ວງພັກ ສັນເຂົ້າຍາມເພນແລ້ວກໍພັກຈັກໜ້ອຍໜຶ່ງ ແລ້ວກໍພໍແດດອ່ອນແລ້ວກໍຫາເຮັດວຽກ ເຮັດນັ້ນເຮັດນີ້ ປູກຜັກປູກຫຍ້າ ຫົດຜັກນັ້ນນະ. ຍາມແລງ ຍາມແລງກໍປະຕິບັດທຳບໍ່? ຍາມແລງກໍໄຫວ້ພະ ໄຫວ້ພະແລງ ໄຫວ້ພະຄ່ຳ. ເພິ່ນພານັ່ງສະມາທິຢູ່ ຫຼືວ່ານັ່ງເອງ? ແລງກໍທຳວັດ ທຳວັດເຢັນ ທຳວັດເຊົ້າ ຂຶ້ນຢູ່ກັບເຮົາວ່າເຮົາຊິຢາກ ອັນ ປະຕິບັດ ບໍ່ວ່າຢູ່ໃສຄືກັນ ມັນຂຶ້ນຢູ່ກັບຕົວເອງເນາະພີ່ນ້ອງ ມັນຂຶ້ນຢູ່ກັບໃຈເຮົາ. ຫຼາຍຄົນກໍຊິວ່າ ໂອ້ຍ ເປັນກະເທີຍກໍມາບວດ ມັນບໍ່ກ່ຽວດອກພີ່ນ້ອງເນາະ ທັງບໍ່ຮູ້ແລ້ວ ທັງເຮົາ ມັນຂຶ້ນຢູ່ກັບກາຍວາຈາໃຈພ້ອມບໍ່ເນາະ ມັນກໍບວດໄດ້. ກາຍວາຈາໃຈພ້ອມ ເຮົາກໍບວດໄດ້. ບວດໄດ້ ເປັນຫຍັງຊິບໍ່ໄດ້. ມັນກໍສະຫງົບດີເນາະ. ສະຫງົບ ແລ້ວກະຄວາມແຕກຕ່າງເດີ ຄ້າຍໆແບບ ຄວາມແຕກຕ່າງມັນກໍມີຢູ່ແລ້ວ ມັນຄ້າຍໆຢູ່ຄົນລະໂລກຫັ້ນແຫຼະ ໂລກພາຍນອກກັບໂລກທາງທຳນະ ມັນກໍຄົນລະໂລກຢູ່ແລ້ວເນາະ. ມາຢູ່ນີ້ນະ ອອກໄປນະ ເມື່ອກ່ອນນະ ເຄີຍໄປປະຕິບັດທຳຢູ່ສູນພະລານຄໍຢູ່ອຸບົນ ເດືອນໜຶ່ງ ອໍ ເດືອນໜຶ່ງ ພໍອອກຈາກວັດໄປ ລົງໄປກຸງເທບ ໂອ້ຍ ຄິດຈັ່ງໃດກໍຄິດວ່າຄັນຊິຢູ່ກັບໂລກພວກ ໂລກພາຍນອກບໍ່ໄດ້ ຫຼາຍຄົນກໍຫຼາຍເປັນ ດ່າກັນ ເອົາປຽບເອົາຫຍັງກັນ ຄິດອອກຈາກວັດໃໝ່ໆເນາະ ກໍຄິດວ່າ ໂອ້ຍ ຈັກຊິຢູ່ບໍ່ໄດ້ແທ້ ແບບນີ້ຕີກັນຂ້າກັນ ບັດຢູ່ໃນວັດມັນພັດບໍ່ມີແນວນັ້ນເດ້ ມັນພັດອ່ອນນ້ອມຖ່ອມຕົນເດ້ ໃນວັດພັດ ເວົ້າຫຍັງໄປເນາະ ມາບໍ່ຄືເດ້ ຄືການເວົ້າການຈາມັນກໍຕ່າງກັນແຫຼະ. ກິນແຕ່ເຂົ້າປຸ້ນລະພໍລະ ແລ້ວຫິວເຂົ້າ. ຢູ່ວັດນະ ເພິ່ນກໍບໍ່ໄດ້ເນັ້ນອາຫານດອກ ບໍ່ໄດ້ເນັ້ນພາເຂົ້າດອກ ມີຫຍັງເພິ່ນກໍສັນໄປພີ່ນ້ອງ. ກໍແມ່ນຢູ່ດອກ ຜູ້ໃດຢາກມາເພນມາຈັງຫັນນະ ກໍເຮັດແນວດີໆ ອີ່ຫຍັງໄປ. ກໍມີບໍ່ ຄົນມາຄ່ຳມາເພນຢູ່ ຫຼືວ່າບໍ່ມີ? ມີໃດ ມີບໍ່? ແທບທຸກມື້ໃດ. ເອີ ບາງເທື່ອບ້ານໜຶ່ງ ບາງເທື່ອບ້ານໜຶ່ງມາເດ້ ມາເພນນຳ ມາຄືເຮົາມາແຫຼະເນາະ. ມາເຮັດກັບເຂົ້າເຮັດຫຍັງມາຕຽມມາ. ສັດທາເພິ່ນກວ້າງ ສັດທາເພິ່ນກວ້າງ. ເພິ່ນກໍບໍ່ທຳມະດາເນາະ. ບາງມື້ນະ ຍາຄູກັບຍາທ່ານນະ ບໍ່ໄດ້ມີເວລາວ່າງ ແຍກກັນ ອັນສວດ ແຍກກັນຮັບ ອັນ ແມ່ອອກ ຮັບແມ່ອອກ ພໍ່ອອກ ມັນ ໂອ້ຍ ລູກສິດລູກຫາ ເບິ່ງເພິ່ນ ຊັ້ນເພິ່ນຊິສ້າງໄດ້ເນາະ ຍ້ອນບາລະມີເພິ່ນ ຍ້ອນບາລະມີເພິ່ນ. ມັນກໍຂຶ້ນອີກແລ້ວເດ້ ມັນກໍຈະເປັນອັນ ແລ້ວກໍ ກູດໄມ້ຢູ່ນີ້ເນາະ. ຄູຜູ້ຍ່າງລົງໄປພຸ້ນນະ ອັນໄປຮຽນຢູ່ໄທນະ ຮຽນອັນນັ້ນເດ້ ຮຽນທຳ ຮຽນຢູ່ໄທ ຢູ່ຫຍັງເກາະ ຈັງຫວັດຫຍັງແຫຼະບຸ. ເພິ່ນເຮົາກໍມາຢູ່ບໍ່? ເພິ່ນມາແຕ່ດົນແລ້ວ ແຕ່ເພິ່ນໄປຮຽນຕໍ່ເດ້ ເພິ່ນໄປຮຽນຕໍ່ຢູ່ໄທ. ຕອນນັ້ນມາເຫັນຄືຍາຄູຜູ້ດຽວ ອັນນີ້ຄືມາເພີ່ມສອງ ມາເພີ່ມອີກສອງ ຍາຄູບ້ານໂພນຜູ້ໜຶ່ງ. ເອີ ໂອ້ຍ ຈົວກໍໄປ ທວດມານຳເພິ່ນບໍ່? ປິດ ພາກຮຽນນີ້ຈັ່ງໄດ້ຢູ່ວັດນີ້ນະ. ປົກກະຕິບໍ່ຄ່ອຍເຫັນເພິ່ນ ເພິ່ນຊິໄປໂຮງຮຽນ ຄ່ຳແລ້ວຈັ່ງມາ. ຕົວສີ່ອົງ ຕົວສີ່ອົງ ຫ້າອົງ. ເພິ່ນໄປຮຽນຢູ່ໃສ? ບ້ານດົງເຮີ້ຍ. ໂຮງຮຽນ ພາກັນນັ່ງຊາເລັ້ງ ຊາເລັ້ງນ້ອຍໆ ຕະແລັງໆ ແຕ່ງໆ ເພື່ອຊິຮອດນະ 2 ກິໂລ. ອອກໄປພຸ້ນ ພຸ້ນ ໄກເຕີບ. ເອົ້າ ໂຮງຮຽນທຳມະດາເຮົານີ້ ຫຼືວ່າໂຮງຮຽນວັດ? ໂຮງຮຽນທຳມະດາ. ຄືມີຈົວຜູ້ໜຶ່ງໄປຍາຄູນີ້ ມານຳກັນບໍ່? ອໍ ຈົວຈີໃຫຍ່ນະ ຈົວຫຼົງ. ເມື່ອກ່ອນມານຳດູຢູ່ບໍ່? ຕະກີ້ເພິ່ນຢູ່ນີ້ຫຼາຍປີແລ້ວໃດ໋ ນ້ອຍໆ ຊ່ຳນີ້. ຈົນເພິ່ນເປັນໜຸ່ມແລ້ວ. ເພິ່ນດູ ເພິ່ນເກັ່ງ ດູແທ້ໆ ນີ້ນະ. ໂອ້ຍ ຄວາມແຕກຕ່າງເນາະ ລະຫວ່າງຈົວກັບອັນນີ້ນະ ກັບໂລກພາຍນອກ ກັບພວກຄົນຂ້າງນອກນີ້ ເພິ່ນບັດແນວນີ້ເນາະ ແທນທີ່ເພິ່ນຫຼິ້ນໂທລະສັບ ເພິ່ນຊິເບິ່ງໜັງເບິ່ງອີ່ຫຍັງ ຟັງທຳມະເບລີດເບລີດເບລີດ ເທດສະໜາພຸ້ນ. ຄືວ່າແລ້ວເນາະ ຄິດວ່າ ຈົວອັນພັກຫຼິ້ນໂທລະສັບ ຄິດວ່າຊິເບິ່ງອີ່ຫຍັງກັນ ເບິ່ງໜັງເບິ່ງ ຟັງທຳມະພຸ້ນເດ້. ຮຽນທຳມະໃນໂທລະສັບພຸ້ນ ປິວໆໆ ບໍ່? ຄວາມແຕກຕ່າງນະແມ່ ຄວາມແຕກຕ່າງນະ. ເປັນບາງຄົນມັນກໍແມ່ນຢູ່ ເປັນບາງຄົນ. ແຕ່ເພິ່ນກໍອອກໄປສຶກແລ້ວເນາະ. ຈົວນ້ອຍໆ ຊັ້ນເນາະ ມາຢູ່ວັດນີ້ ພໍສຶກອອກໄປຢູ່ສັງຄົມນອກ ຢູ່ຍາກເດ້ນະ. ຢູ່ຍາກເດ້ ຄົນເອົາປຽບ ສຽດສີເວົ້າຈາເອົາປຽບກັນສາລະພັດສາລະເພ ເຈີເຫດການຫຼາຍໆຢ່າງ ຢູ່ຍາກ ຈັ່ງໃດກໍຢູ່ຍາກ. ຢູ່ວັດມັນບໍ່ສະຫງົບ ບໍ່ ຄັນເພິ່ນ ອ່ອນນ້ອມຖ່ອມຕົນນີ້ ສຶກອອກໄປຈັ່ງໃດກໍຢູ່ຍາກ. ອັນແລກໆ ກໍ ມັນຕ້ອງໃຊ້ເວລາປັບສະພາບ ອັນແລກກໍຕ້ອງປັບໂຕ ຄືວ່າລະ ປັບໂຕ ປັບໂຕ. ແຕ່ຄົນມີຄວາມຮູ້ ມີປັນຍາ ມັນກໍເອົາໂຕລອດໄດ້. ງຽບ ມື້ນີ້ເພິ່ນບໍ່ມີອັນລູກສິດຫຼາຍເນາະ ບໍ່ມີເນາະ. ແຕ່ວ່າປົກກະຕິທີ່ບວດ ອັນຕົວພວກຍາຄູຫຍັງນີ້ ມີແຕ່ສ່ວນມາກກະພີ່ນ້ອງທາງອັນນາທານເບິດໃດ໋. ບໍ່ ທາງບ້ານທ່າໂພ ຕົວນ້ອຍນະ ທາງບ້ານທ່າໂພ ຈົວນົກນ້ອຍໆ ເຂົາເຈົ້າມີຖານະບໍ່ໄດ້ ລູກພໍ່ແມ່ເຂົາເຈົ້າມີຖານະ ບ້ານທ່າໂພ ເຮີ້ຍ ຄິດເບິ່ງ. ເຂົາເອົາລູກເຂົາມາຢູ່ແບບນີ້ ສະຫງົບສະຫງຽມແບບນີ້ເດີ ບໍ່ແມ່ນວ່າພໍ່ແມ່ເຂົາທຸກຍາກລຳບາກ ບໍ່ໄດ້ແມ່ນໃດ໋. ເຂົາເອົາລູກເອົາເຕົ້າເຂົາມາຝຶກ. ປາດໂທ້ ອີ່ມເດ້ບັດນີ້ ເດ້ ເພິ່ນເຮັດໃໝ່ເລີຍເນາະ ອັນໝ່ອງນີ້ເຮັດໃໝ່ເລີຍເນາະ. ອັນໃດ? ເດ້ ໃສ? ຕຶກໝ່ອງນອນບໍ່? ໝ່ອງພວກແມ່ຊີ ພວກຟາມ ພໍ່ຂາວແມ່ຂາວ. ເທີກໍນອນຢູ່ນີ້ບໍ່? ນອນໝ່ອງຫ້ອງລູກ. ນອນເພຍບໍ່? ກາງຄືນນີ້ຍຸງ ບໍ່? ເປັນຕາຊິບໍ່ມີຍຸງ ພັດມີ ມັນກໍມີນ້ຳ. ບໍ່ມີມຸ້ງບໍ່ຊະ? ແຕ່ບໍ່ມັກ ບໍ່ເຄີຍກາງມຸ້ງ ເປີດພັດລົມ. ເຮັດໄດ້ຊະໄປ ຫັນກໍມາຮອດມື້ຄືນນີ້ ກ່ອນນັ້ນນັ້ນໜາວ. ແມ່ນຢູ່ ກ່ອນນັ້ນໜາວ ໜາວເນາະ ຖືພັດລົມມາຍັງຕັ້ງໄວ້ຢູ່ພຸ້ນ. ມື້ຄືນນີ້ພັດຮອດ ແຕ່ກໍໄດ້ອັນ ດຽວຊິພາຍ່າງເລາະ ນັ່ງພັກສາກ່ອນ ດຽວພາຍ່າງເລາະລົງພຸ້ນ ຈັກໜ້ອຍນັ່ງ ບໍລິເວນວັດ ດຽວຊິພາ ນັ່ງຄຸຍກັນກ່ອນຄ່ະ. ນາງວ່າອັນໝູ່ມາຫາແລ ໃຈກໍຊື່ນຂຶ້ນ ນາງວ່າແຕ່ກີ້ລະຢູ່ຜູ້ດຽວ ບໍ່ມີຜູ້ໃດມາຫາ. ຢາກມາຫຼາຍມື້ແລ້ວ ບໍ່ແມ່ນວ່າບໍ່ຢາກມາເດ້ພີ່ນ້ອງ ຢາກມາຫຼາຍມື້ແລ້ວ ເຮົາໄດ້ເວົ້າກັນຢູ່ເນາະ ແຕ່ກ່ອນຊິມານະ. ແຕ່ລະມື້ກໍນີ້ແຫຼະ ກວດ ເຮັດວັດ ທຳວັດ ທຳວັດແຕ່ລະມື້. ນານຄ່ຳແທ້ເດ້ບໍ? ທຳວັດ ແລ້ວກໍນອນເວັນ ບໍ່ໄດ້ເຮັດ ທຳວັດ ພົດຜັກ ແລ້ວກໍນອນເວັນ ເມື່ອຍແລ້ວກໍນອນເວັນ. ຊິມີຫຍັງເຮັດເນາະ. ຂອງແຕ່ລະມື້ຕື່ນມາ ໂອ້ຍ ກູຊິຖ່າຍຄລິບຫຍັງນໍ ບໍ່ໄດ້ຄິດແນວນັ້ນ ເພາະບໍ່ໄດ້ມີໜ້າທີ່ຕົງນັ້ນແລ້ວ. ກໍຄືຕື່ນມາເຮົາກໍຕຽມພາອອກພາເຂົ້າ ກໍທຳວັດ ສວດມົນແຄ່ນັ້ນລະ. ລ້າງຜັກລ້າງຫຍ້ານີ້ເນາະ. ໜ້າທີ່ເດີມໆ ຊິວ່າກັນ ໜ້າທີ່ເດີມໆ ຕື່ນມາທຳວັດເຊົ້າ ທຳວັດເຢັນ. ອັນຊີພາມສອງຄົນ ເຂົາກໍມາບໍ່ ຫຼືວ່າມາ? ນີ້ ຫັນກັບບວດມື້ວານ. ບວດວານ ແມ່ຊີສອງອົງ ບວດວານ ເພິ່ນແຫຼະກໍມາທາງບ້ານ ແຕ່ທາງບ້ານນັ້ນແຫຼະ. ເອີ ແຕ່ວ່າກໍມາບວດດູເນາະ ແມ່ຊີກໍເນາະ ເຫັນໜ້າໃໝ່ຢູ່ເລີຍ. ມັນກໍສຶກມື້ວານກ່ອນນະ ເກົ້າ. ເອີ ມັນກໍສຶກວານກ່ອນນະ ເກົ້າ ແຖວບ້ານທ່າໂພ ຂອງຍາຄູເພິ່ນເປັນຄົນທາງບ້ານທ່າໂພ. ອອກມາກໍຄືວ່າມາແຕ່ສາລະພັດທາງເນາະ ທາງແລ້ວກໍສັດທາເພິ່ນກວ້າງເດ້. ສັດທາເພິ່ນກວ້າງ ມັນທັງຢູ່ທາງຕ່າງປະເທດກໍມີລູກສິດລູກຫາເພິ່ນນັ້ນ. ໜ້າສ້າງຕຶກອັນນັ້ນກໍທາງອາເມລິກາ. ລູກສິດລູກຫາມັນກວ້າງ ເຂົາມາບາກະ ມາບາ ມາບາ ມາຫຍັງແດ່ ຈັງຫວະໄກ່ ຈັງຫວະຫຼາຍ ລົງໄປທາງໄກ່ຫຼາຍໆ. ທາງນ້ອຍທາງຍ່າງ ພັກຜ່ອນກ່ອນ ຊວນເຂົາໄປເອື້ອມາ ກໍບໍ່ມາດອກ ເຂົາພາໄປດອກວ່າ ຫາໃຫ້ນາງກັບມາກ່ອນ ຈັ່ງຊິໄປຫາຢູ່ເຮືອນ. ຖ້າຍາມເປັນຍາມຝົນນີ້ຊິ ບັນຍາກາດຊິໂອເຄກວ່າເນາະ. ບໍ່ ອັນນີ້ກໍໃບໄມ້ມັນກຳລັງຫຼົ່ນເດ້ພີ່ນ້ອງ. ອັນໃບໄມ້ຫຼົ່ນ ຖ້າຍາມຝົນ ໃບໄມ້ມັນກຳລັງຫຼົ່ນ ມັນໃບໄມ້ບໍ່ທັນຂຽວເນາະ ແຕ່ວ່າດອກຮາງມັນງາມໆ. ຖ້າຍາມຝົນຂຽວ ປ່າຮາງຫຼາຍບໍ່ນີ້. ອັນນີ້ນະ ນີ້ນະ ດອກຮາງ ງາມເດ້. ຄັນແປກເດ້ ສະຖານທີ່ສັກສິດນະ ດອກໄມ້ນະຈະເກີດຕະຫຼອດ ເນາະ ທຸກລະດູ ມີຕະຫຼອດ. ບໍ່ຢ່າງໜຶ່ງກໍ ເອີ ບໍ່ຢ່າງໜຶ່ງກໍຢ່າງໜຶ່ງ ທີ່ແບບວ່າເພິ່ນ ເທວະດາເພິ່ນຊິແບບເຮັດໃຫ້ມັນມີຫັ້ນເດ້ ເພາະວ່າຕ້ອງບູຊາ ເພິ່ນຕ້ອງເອົາດອກໄມ້ເນາະ ສັງເກດໂລດ. ດອກຮາງ ລະດູນີ້ກໍດອກຮາງນະ ຍາມໃບໄມ້ປົ່ງນະ ດອກຮາງກໍເອົາຮາງນັ້ນອອກ ແລ້ວຍາມດອກໄມ້ຫຼົ່ນ ໃບໄມ້ຫຼົ່ນ. ໂຫດຫີນຫຼາຍ ເປັນຫຍັງເພິ່ນຄືບໍ່ສ້າງຕຶກທາງພຸ້ນ ສ້າງຕຶກສ້າງເທິງວັດຂຶ້ນໄປນະ ເພາະຂ້າງບົນມັນເປັນຫຼັງຖ້ຳໃດ໋. ຖ້ຳເພິ່ນຕັ້ງກອກລົງໄປນຳ ບໍ່ພໍ້ນ້ຳຈັກເທື່ອ ແລ້ວກໍນ້ຳເອົາໃສ່ຈົນເບິດໜອງ ກໍບໍ່ເຕັມໝ່ອງທາງ ເຂດວັດຂຶ້ນໄປເທິງພູແມ່ນເບິດ. ຫຼັງຖ້ຳ ເປັນໃນຖ້ຳ ເຂົາເອີ້ນວ່າເນາະ. ຂອງຕົວໝ່ອງຕົ້ນໂພມັນເປັນຮູເຂົ້າໄປເດ້. ມັນປິດຊື່ໆ ມັນຫຼາຍປີເນາະ ມັນຫຼາຍຮ້ອຍປີມາແລ້ວມັນກໍປິດ ມັນຖະຫຼົ່ມ ມັນກະເຈື່ອນ ມັນກະຄູນຫັ້ນແຫຼະ ຈະວ່າແລ້ວກໍເນາະ. ສະໄໝແຕ່ກີ້ກໍບໍ່ຈື່ບໍ່ ແຕ່ກີ້ຍັງເປັນຮ່ອງຂຶ້ນໄປພຸ້ນ ຮ່ອງ ເປັນເຫີບ ເປັນເຫີບເນາະ ແຕ່ກີ້ນີ້ແຫຼະ ແຕ່ກີ້ເປັນຮ່ອງ ໂອ້ ເຂົ້າໄປພຸ້ນ ມັນຊິໄດ້ແປນແນວນີ້ເນາະ ບໍ່ແລ້ວ ຫົກ ແລ້ວກໍດຽວ ໝ່ອງອັນເຂົາຕົບຜາຊາຍນັ້ນກໍເປັນໂພນຊາຍເນາະ ເປັນອັນນ່າ ເປັນຫາດດິນຊັ້ນນະ. ແຕ່ກີ້ແຖວນີ້ມັນຊິ ແຕ່ກີ້ນີ້ເປັນປ່າ ມັນຊິໄດ້ລົງມາຮອດພີ້ເນາະ ແຕ່ກີ້ນະ ແຕ່ກີ້ພຸ້ນຄືແຖວພຸ້ນ ແຖວພະລານຫີນແຖວພຸ້ນ. ໝ່ອງນັ່ງນະເນາະ ໝ່ອງນັ່ງ ນີ້ລົງມາຮອດຕົວນີ້ນີ້ ດຽວມັນເປັນພັກຫ້ວຍເນາະ. ກິນໄປພັກຫ້ອງນັ້ນເອງ. ພຸ້ນ ໝ່ອງເທິງພຸ້ນ ໝ່ອງນັ່ງນັ້ນ. ນັ້ນໝ່ອງເລື່ອງ ຜູ້ແຖວຜູ້ພະລານແຖວນັ້ນ. ໝ່ອງຊາວບ້ານມານັ່ງປູສາດກິນເຂົ້າກັນ ສະໄໝແຕ່ກີ້ເນາະ. ສະໄໝແຕ່ກີ້ ສະໄໝແຕ່ກີ້ເດີ ຊິເວົ້າ ບໍ່ໄດ້ມີສາລາ ມັນເປັນປ່າເບິດ ເປັນໝ່ອງສະຖານທີ່ ເປັນໝ່ອງທີ່ງຽບເນາະ ກໍຫຼາຍພະຫຼາຍຊຸດແລ້ວມາຢູ່ ແລ້ວກະຢູ່ບໍ່ໄດ້ນະ ຊິວ່າ ແລ້ວກະມີ ທັງກໍມີທ່ານນະ ເພິ່ນອັນນີ້ເນາະ. ເພິ່ນເກັ່ງແດ່ ແລ້ວກະ ແຕ່ກີ້ໃຜຊິຢູ່ໄດ້ ຢູ່ບໍ່ໄດ້ດອກ. ຊາວບ້ານກໍມາ ຊິມາຢູ່ ມານັ້ນໄດ້. ຊຸມື້ນີ້ເລີ່ມເປັນບ້ານແລ້ວ ເລີ່ມມີບ້ານຂຶ້ນແລ້ວເນາະ ເລີ່ມມີບ້ານເກີດຂຶ້ນແລ້ວ. ແຄ່ເກັບຫີນກ້ອນໜຶ່ງກໍຍັງບໍ່ໄດ້ແລ້ວ ຈະວ່າວ່າ ກໍຍ້ອນເນາະ ແຕ່ກີ້ມີພະເດ້ເຮີ້ຍ ເຈົ້ານີ້ນະ. ພະເກົ່າ ພະເກົ່າ ພະແຕ່ສະໄໝໂບລານເດ້ ຫຼາຍໆ ຄືແຕ່ຍັງນ້ອຍນະ ຈຳໄດ້ ຍັງນ້ອຍນະ ມາສົງພະທຸກປີນະ ເຂົາເຈົ້າຈະມາສົງພະຢູ່ນີ້ເດ້ ຍາມສົງການນະ ຈະໄປສົງພະນະ ມັນບ້ານດົງເນາະ ທາງແຖວບ້ານດົງ ທາງພຸ້ນມາພີ້. ຊິວ່າທັງສອງເມືອງ ເມືອງໄຊພູທອງກັບເມືອງສອງຄອນ ກະໂຫມັນນີ້ ໂຊນແຖວນີ້ກະໂຫມັນນີ້. ບໍ່ເກີນ ເມື່ອກ່ອນມັນເປັນເມືອງສອງຄອນເບິດແຖວນີ້ນະ. ແມ່ນບໍ່? ແມ່ນໆ ແມ່ນແລ້ວ ເມື່ອກ່ອນບໍ່ໄດ້ທັນມີໄຊພູທອງ. ບໍ່ທັນມີເມືອງໄຊພູທອງ ມັນເຮົາກໍມາແຍກອອກນີ້ ເມື່ອກ່ອນມັນເປັນເມືອງດຽວກັນ. ແຕ່ກີ້ພັດມ່ວນໄດ໋ ມາສົງພະນະ. ໂອ້ຍ ຫຼິ້ນນ້ຳ ກັນ ໂອ້ຍ ຫຼິ້ນນ້ຳກັນ ຂອງແນວອັນ ມານະກະບ້ານໜຶ່ງເນາະ ກະຊິມີຍາຄູພາມາເດ້ ຍາຄູເພິ່ນຊິພາມາ ແຕ່ລະໝູ່ບ້ານນະຈະມີຍາຄູພາມາ ແລ້ວກະມາເຮັດຫຍັງ ມາເຮັດເພນຫຍັງຢູ່ໃນນີ້ ມາຮອດແລ້ວກະພາກັນເຮັດອາຫານການກິນເນາະ ເຮັດຕຽມເພນ ມາຮອດພີ້ນະເພນໃດ໋ ເບິ່ງຍ່າງນະ ຍ່າງ ແຕ່ກີ້ນີ້ຍ່າງມາແຕ່ ພຸ້ນ ຍ່າງ ພີ່ນ້ອງເອີຍ ຍ່າງນະ ຍ່າງນະ ຍ່າງມາແຕ່ເຊົ້າ ອັນຊັ້ນແລກ ຊັ້ນເຂົ້າເຊົ້າ ຊັ້ນເຂົ້າເຊົ້າແລ້ວ ແລ້ວກໍແມ່ນຍ່າງມາໂລດໃດ ເນາະ ລັດທົ່ງມາ ບ້ານໃດບ້ານມັນ. ໂອ້ຍ ໂອ້ຍ ມາກະມ່ວນ ມາຫຼາຍຄົນນະ ເປັນແຊວແຊວມາເນາະ. ໂອ້ຍ ຫຼາຍເລີຍ ຊ່ຳອາບຸດ ມາແທ້ນີ້ເຕັມເບິດ ກຸ່ມໃຜກຸ່ມມັນໃດ ກຸ່ມບ້ານໃຜບ້ານມັນ ບໍ່ໄດ້ມີເຕັນໃດ ບໍ່ໄດ້ມີເຕັນທີ່ມາ ເອົາສາດ ສາດປູໃນຮົ່ມໄມ້ແບບນີ້ ມັນພັດຮົ່ມໄມ້ເພິ່ນກໍເນາະ ມັນພັດບໍ່ໄດ້ແນວນີ້ເຮີ້ຍ ຕະກີ້ນະ ມັນບໍ່ໄດ້ແປນປານນີ້ເນາະ. ຕະກີ້ມັນຮົກກວ່ານີ້ໃດ ແຖວນີ້ມັນຊິມອງເຫັນແຖວນ້ຳເດນີ້ ບໍ່ໄດ້ເຫັນ ບໍ່ໄດ້ເຫັນໃດຕະກີ້ນະ ມັນບໍ່ໄດ້ເຫັນໃດ ມັນ ຫ້ວຍນ້ຳກໍມັນຊິມີຕະກີ້ນະ ມັນເປັນຮ່ອງ ໂຈກຮ່ອງລົງໄປ ໂຈກຮ່ອງລົງໄປ ໃຜຊິກ້າລົງ. ຕະກີ້ມີຮອດແຂ້ ມີຮອດແຂ້ນະຄະ ໜອງນີ້ນະ ໃສ່ອ້ອຍ ອ້ອຍຈັ່ງວ່າ ເອົ້າ ເຈົ້າຄືຮູ້ ເອົ້າ ບໍ່ຮູ້ຈັ່ງໃດຄື ມາແລ້ວກໍເຮັດກິນເຮັດຫຍັງກໍ ຈາກເພນ ເພນແລ້ວກໍຫຼິ້ນນ້ຳບາດນີ້ ມ່ວນ ປະແປ້ງກັນມ່ວນ. ແຊວ ແຊວເນາະ ເພື່ອຊິໄດ້ເມືອຈົນຄ່ຳ ຜູ້ບ່າວຜູ້ສາວກັນ ມ່ວນ ຖ້າຊິເມືອກໍບ່າຍໂມງ ບ່າຍ 2 ບ່າຍ 3 3 ໂມງແລງ ເພິ່ນກໍພາຍ່າງໄປນະ ຍ່າງກັບຮອດບ້ານ ຄ່ຳປຶບ ຫາມ່ວນແທ້ໆໄດ ຕອນມາ ມາທາງໃດ ມາທາງລັດບໍ່? ມາທາງລັດນະ ໄອ້ໜ້າທາງນີ້ ມັນມາຊ່ອຍອັນນັ້ນ ບັດຕົກນ້ອງຕູນນະ ຄືໄດ້ມາທາງພີ້? ກໍຕົກນ້ອງຕູນແລ້ວກໍຍ່າງມານີ້ ອອກມານີ້ ຄືມາໄດ້ມາທາງຕົກນ້ອງຕູນ? ເອົາ ຕະກີ້ມາທາງນີ້ໄດ ມາໃຜ? ໃສ່ນ້ຳປະ ບໍ່ ຂ້າມາມື້ນັ້ນ ຕອນມາ ອໍ ມາມື້ນີ້ ກູມາທາງພີ້ ກູບໍ່ໄດ້ມາ ທາງ ມາທາງນາຫວາ. ອັນນີ້ເຂົາເຮັດທາງຢູ່ທາງນີ້ບໍ່? ໄປຮອດໃສນີ້? ບໍ່ຮອດ 10 ນາທີຮອດເຮືອນ ນັ້ນແຫຼະ ກູວ່າ ຕອນມານະ ບໍ່ຮອດ 10 ນາທີຈະຮອດເຮືອນ ບັດເມືອຊິເມືອທາງນີ້ແຫຼະ ຕົກຕູນ ຕົກຕູນ ຄືຈະຕົກຕູນເນາະ. ເຮີ້ຍ ໝ່ອງເຮົາຂີ່ລົດລັດມັນເດ້ ທາງຍ່າງເກົ່ານະ ມາແລ້ວ ລັດໄຖນາໄປທາງນັ້ນ. ເວົ້າຄວາມເກົ່າ ນ້ອງບໍ່ ປາຊິຮອດຊົ່ວໂມງ ເວົ້າຄວາມເກົ່າມັນບໍ່ຈົບຈັກເທື່ອ. ພີ່ນ້ອງຄະ ຄລິບນີ້ຂ້ອຍຊິໄປເກັບພາບບັນຍາກາດໄວ້ສ່ຳນີ້ກ່ອນເດີ. ດຽວຊິພາເພິ່ນເລາະລົງໄປພຸ້ນອີກຈັກພັກໜຶ່ງ ຈັກພັກໜຶ່ງກ່ອນ ໃຫ້ພັກຜ່ອນກ່ອນຈັກໜ້ອຍຄ່ະເດີ. ນາງຊິພາຍ່າງສຳຫຼວດບໍລິເວນວັດ. ໂອເຄນະຄະ ຂອບຄຸນທີ່ເຂົ້າມາເບິ່ງມາຊົມນະຄະ ຂອບຄຸນທີ່ໄມ່ຂ້າມໂຄສະນາເລີຍຄ່ະເດີ. ໄປແລ້ວຄ່ະ ສະຫວັດດີຄ່ະ.